ຄືນ້ອງເວົ້າມາບາງທີເນາະ ທີ່ນ້ອງວ່າເຂົ້າໄປເບິ່ງຄອມເມັນແມ່ນບໍ່? ນ້ອງເຫັນແຕ່ຄົນເວົ້າໃສ່ນ້ອງ ສ່ວນຫຼາຍຈະເວົ້າໃນສ່ວນໃດ ນ້ອງຈຳໄດ້ຢູ່ບໍ່? ເລື່ອງການເງິນ. ການເງິນ ຖ້າເວົ້າເລື່ອງການເງິນນີ້ ຖ້າທາງອ້າຍນີ້ຖາມໄປ ນ້ອງພໍຊິອະທິບາຍໃຫ້ໄດ້ບໍ່? ໄດ້. ເພາະວ່າຢ່າງໜຶ່ງມາ ເຮົາກໍຈະໄດ້ພິສູດຕົວເອງນຳ ທີ່ເຂົາເວົ້າວ່າອີ່ຫຍັງກໍ ໃນຄອມເມັນທີ່ນ້ອງເຫັນເນາະ ວ່ານ້ອງນີ້ຈັ່ງໃດ ຕົ້ມຕຸນເນາະ ວ່າງ່າຍກັນເນາະ ວ່າຫຼອກລວງເອົາເງິນຜູ້ນັ້ນ ຫຼອກລວງເງິນຜູ້ນີ້ຫັ້ນນະ ໝົດໄປແສນ ສອງແສນ ສາມແສນ ຄົນວ່ານີ້ຫັ້ນນະ ມັນຄືເລື່ອງຈິງບໍ່ເນາະ? ກາບສະບາຍດີ ແລະ ສະຫວັດດີເດີ ພໍ່ແມ່ພີ່ນ້ອງ FC ໝົດສູ່ຄູ່ສູ່ຄົນເນາະ ຊິເປັນ FC ຝັ່ງລາວ ຝັ່ງໄທ ຫຼືວ່າຢູ່ຕ່າງປະເທດທຸກຄົນເນາະ. ມື້ນີ້ກໍຍິນດີຕ້ອນຮັບເຂົ້າສູ່ຊ່ອງ YouTube ຂອງບ່າວສີລັດຄືເກົ່າທຸກຄົນເນາະ. ມາພົບພໍ້ກັບບ່າວສີລັດໃນຄລິບນີ້ກັນທຸກຄົນເນາະ. ມື້ນີ້ທາງບ່າວສີລັດນີ້ຊິໄດ້ມາຖ່າຍທາງນ້ອງຄຳນາງທຸກຄົນເນາະ. ເພາະວ່າໃນຄລິບກ່ອນເນາະ ທີ່ທາງບ່າວສີລັດມາເປີດໃຈໃຫ້ເພິ່ນ ແລ້ວກໍມີດຣາມາທຸກຄົນເນາະ ມີຄົນຄອມເມັນເຂົ້າມາຫຼາຍໆ ທີ່ວ່ານ້ອງເພິ່ນນີ້ໄປຫຼອກລວງເອົາເງິນເນາະ ຫຼອກລວງເງິນທັງໜຸ່ມໄທໜຸ່ມລາວໝົດ ບາງຄົນກໍວ່າໝົດເປັນ 500,000 ບາດທຸກຄົນເນາະ. ປະມານນີ້ແຫຼະ ແຕ່ວ່າທາງນ້ອງເພິ່ນກໍໄດ້ເຫັນເນາະ ຄອມເມັນນັ້ນ ເພິ່ນກໍເລີຍໃຫ້ທາງ YouTube ເຮົາເນາະ ຫຼືວ່າໃຫ້ບ່າວສີລັດນີ້ມາຖ່າຍຄລິບເພິ່ນອີກທຸກຄົນເນາະ. ເພື່ອຫຍັງ? ເພື່ອວ່າເພິ່ນນີ້ຊິອອກມາແກ້ໂຕວ່າ ຄວາມຈິງແລ້ວມັນບໍ່ແມ່ນບໍ່ ຫຼືວ່າແນວໃດທຸກຄົນເນາະ ກໍບໍ່ຮູ້ຄືກັນ. ກໍມີແຕ່ວ່າເນາະທຸກຄົນເນາະ ທາງບ່າວສີລັດນີ້ຈະເຂົ້າໄປຫາ ແລ້ວກໍໄປໂອ້ໄປລົມເພິ່ນເນາະ ຖາມໄຖ່ນ້ອງເພິ່ນເລີຍເນາະ ວ່າຄວາມຈິງແລ້ວມັນເປັນແນວໃດທຸກຄົນເນາະ. ທາງບ່າວສີລັດເອງກໍຢູ່ໃນລະຫວ່າງກາງເນາະ ຕອນແລກໆ ທາງບ່າວສີລັດນີ້ກໍຊິຂໍຍຸຕິບໍ່ມາຖ່າຍຄລິບນ້ອງແລ້ວ ແຕ່ວ່າໃນເມື່ອເຮົາເປີດໄປປຶບ ເຮົາກໍຕ້ອງໃຫ້ໂອກາດນ້ອງເພິ່ນອອກມາແກ້ໂຕເນາະທຸກຄົນເນາະ. ແຕ່ມັນກໍຂຶ້ນຢູ່ກັບຜູ້ ຈັ່ງໃດ ຜູ້ຮັບຊົມທຸກຄົນເນາະ ຜູ້ເບິ່ງຄລິບນີ້ແຫຼະວ່າຊິເຊື່ອນ້ອງບໍ່ ຫຼືວ່າຈະບໍ່ເຊື່ອ ກໍອັນນີ້ກໍຂຶ້ນຢູ່ກັບແລ້ວແຕ່ບຸກຄົນທຸກຄົນເນາະ. ທາງບ່າວສີລັດເອງກໍໄດ້ມີແຕ່ວ່າຊິມາຖ່າຍທຳໃຫ້ FC ໄດ້ຮັບຮູ້ນຳກັນຫັ້ນແຫຼະເນາະ. ໄປ ກໍຊິບໍ່ຫຼາຍຫຍັງທຸກຄົນເນາະ ມີແຕ່ວ່າໂອ້ລົມ ແລ້ວກໍສຳພາດນ້ອງເພິ່ນວ່າຈະເປັນແນວໃດທຸກຄົນເນາະ. ໄປ. ໂດຍ ໂອເຄທຸກຄົນເນາະ ມາໃນມື້ນີ້ກໍມາຫາທາງນ້ອງຄຳນາງອີກແລ້ວທຸກຄົນເນາະ. ໂດຍ ສະບາຍດີນ້ອງນາງ. ສະບາຍດີ. ສະບາຍດີ ມາເຈີກັນອີກແລ້ວເນາະ. ໂດຍ. ຕອນແລກວ່າຄິດວ່າຖ່າຍຄລິບໄປ ແບບຄິດວ່າຊິໄດ້ມີຄູ່ຄອງ ແລ້ວຊິໄດ້ມາເປີດໃຈໃຫ້ອີກນີ້ ກໍຍັງໄດ້ມາຄືເກົ່າທຸກຄົນເນາະ. ເປັນຈັ່ງໃດ? ມາອັບເດດ. ບໍ່ມີບໍ່ ຫຼືວ່າມີຢູ່? ມັນບໍ່ຄ່ອຍມີຄົນລົມຫັ້ນນະ. ບໍ່ ຄຳວ່າບໍ່ຄ່ອຍມີນີ້ ສະແດງວ່າມີຢູ່ແມ່ນບໍ່? ມີຄົນໜຶ່ງສອງຄົນນີ້ ລົມຊື່ໆ ແຕ່ບໍ່ໄດ້ຄົບ. ໂອ້ ລົມກັນຊື່ໆ ແບບວ່າລົມຫຼິ້ນລົມຫົວຊື່ນີ້ແມ່ນບໍ່? ແມ່ນ. ບໍ່ໄດ້ຄົບ. ຄຳວ່າບໍ່ໄດ້ຄົບນີ້ ຄືນ້ອງບໍ່ ຫຼືວ່າທາງເພິ່ນບໍ່ຢາກຄົບນີ້? ນິໄສເພິ່ນຢາກອັນນັ້ນໂພດ ໃຈຮ້ອນຫັ້ນນະ ກໍເລີຍວ່າລົມເບິ່ງກ່ອນ. ໂອ້. ວ່າຊິຕັດສິນໃຈແນວໃດ. ໃຈຮ້ອນ. ແມ່ນ. ເພິ່ນໃຈຮ້ອນໃນເລື່ອງໃດ? ເລື່ອງທີ່ວ່າເພິ່ນບໍ່ໄດ້ອັນນັ້ນອັນນີ້ຈາກນ້ອງ ຫຼືວ່າໂທໄປບໍ່ຮັບ ບາງທີກໍຮ້າຍນີ້. ໃຈຮ້ອນ. ຈຸຈິຈຸຈິກ ເວລາໂທມານີ້ຄືນ້ອງຕ້ອງໄດ້ຮັບເພິ່ນ. ແມ່ນ. ຄັນບໍ່ຮັບກໍຄືເພິ່ນຮ້າຍ ເພິ່ນເວົ້າໃສ່. ແມ່ນ. ໂອ້ ເພິ່ນເປັນຄົນທາງໃດ? ເປັນຄົນຝັ່ງໄທ. ຄົນຝັ່ງໄທ. ກໍເລີຍຄິດວ່າບໍ່ໂອເຄແມ່ນບໍ່? ແມ່ນ. ກໍເລີຍຢາກລອງມາເປີດໃໝ່ອີກເທື່ອໜຶ່ງເນາະ. ແມ່ນ. ເພື່ອວ່າຊິໄດ້ມີຄົນໃໝ່ໆເຂົ້າມາເນາະ. ແລ້ວທຸກມື້ກໍບໍ່ໄດ້ຄຸຍກັນແລ້ວບໍ່ຊະ? ບໍ່ຄ່ອຍໄດ້ຄຸຍນີ້ນະ ເວລານ້ອງແຊັດໄປແລ້ວເພິ່ນບໍ່ຕອບ ໂທໄປກໍບໍ່ຮັບ ກໍເລີຍວ່າ ຢ່າຊະ ເອົາມາອັບເດດ ອັບເດດໃໝ່ດີກວ່າເນາະ ເພື່ອແບບວ່າຜູ້ທີ່ເບິ່ງເນາະ ຫຼືວ່າຜູ້ທີ່ຢາກຄຸຍກັບນ້ອງນີ້ ເພິ່ນຢາກຕ້ອງການແບບຄຸຍກັບນ້ອງຕໍ່ກໍມີເນາະ. ໂດຍ. ໂດຍ ກໍຖືວ່າໄດ້ໂອກາດມາເປີດຄລິບໃໝ່ ຫຼືວ່າມາອັບເດດໃໝ່ທຸກຄົນເນາະ ມື້ນີ້ເນາະ. ໂດຍ. ໂດຍ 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 ໂດຍ. ເປັນຈັ່ງໃດ ໄປທາງໃດມາທາງໃດມື້ນີ້? ໄປວ່າທາງໃດດອກ. ຢູ່ແຕ່ເຮືອນນີ້ແມ່ນບໍ່? ໂດຍ. ໂອ້ ຄືເຮືອນນີ້ເປັນເຮືອນນ້ອງເອງບໍ່? ອັນເປັນເຮືອນໝູ່ນີ້ນະ. ເຮືອນໝູ່. ໂອ້ ປົກກະຕິກໍມາຫຼິ້ນນຳໝູ່ນີ້? ແມ່ນ ເຮັດວຽກເຮືອນວຽກຊານແລ້ວ ແລ້ວກໍມາຫຼິ້ນຫັ້ນນະ. ໂອ້ ເຮັດວຽກຫຍັງຮຽບຮ້ອຍໃຫ້ພໍ່ແມ່ ແລ້ວກໍມາ. ແຕ່ວ່າແລ້ວເຮືອນ ວຽກເຮືອນໃຫ້ແລ້ວເນາະ. ແມ່ນ. ເຮົາຈັ່ງຄ່ອຍມາຫຼິ້ນນຳໝູ່ນຳຄູ່. ແມ່ນ. ເຮັດວຽກທຸກຢ່າງແລ້ວເບິດ ແລ້ວກໍມາຫຼິ້ນ. ເຮັດວຽກຫຍັງແດ່ຢູ່ເຮືອນຢູ່ຊານເຈົ້າຂອງ? ລ້າງຖ້ວຍລ້າງຫຍັງນີ້ແຫຼະ ແລ້ວກໍຊັກຟອງຊັກເຄື່ອງ ໄປຮອກໄປເຮືອນນີ້ ໜຶ້ງເຂົ້າ. ເຮັດຢູ່ເຮັດກິນເປັນບໍ່? ເຮັດກິນນະເປັນ ເຮັດກິນໄວ້ ແລ້ວກໍອອກມາຫຼິ້ນ. ໂອ້ ເຮັດກິນໄວ້ໃຫ້ເຂົາ. ຄືນ້ອງນີ້ເຮັດເປັນໝົດຂອງໃນເຮືອນແມ່ນບໍ່? ແມ່ນ. ແຕ່ຄືຍັງໂສດຢູ່ ເປັນຈັ່ງໃດເນາະ? ແບບວ່າບາງທີແບບວ່າ ແບບມີຄົນໃຈຮ້ອນນຳ ບໍ່ມັກຫັ້ນນະ ບໍ່ມັກເຂົານີ້. ບໍ່ມັກຄົນໃຈຮ້ອນ. ແມ່ນ. ສະແດງວ່າມັກຜູ້ຊາຍທີ່ໃຈເຢັນແມ່ນບໍ່? ຈຸຈິຈຸຈິກນີ້ແຫຼະ. ມັກນະ ມັກຄົນໃຈເຢັນ. ໂດຍ ໂດຍ. ມັກຄົນໃຈເຢັນ ແລ້ວແບບວ່ານິໄສດີ. ໃຈເຢັນ ນິໄສດີ. ແມ່ນ ເປັນຄົນເຂົ້າວັດຫຍັງນີ້ແຫຼະ ທຳມະທຳໂມຫັ້ນນະ. ຢາກໄດ້ຜູ້ບ່າວແບບທຳມະທຳໂມວ່າແບບນີ້. ແມ່ນ ເຂົ້າວັດຫຍັງແບບທຳບຸນຫັ້ນນະ. ໂອ້ ແບບນີ້ນະ ມັກ ແບບເປັນຄົນໃຈເຢັນ. ໂດຍ. ມັກແບບນີ້ນະ. ຄົນທຳມະທຳໂມນີ້ມັນຕ້ອງແມ່ນຜູ້ອາວຸໂສເດ້ສານ້ອງເນາະ. ແມ່ນ ຜູ້ມີອາຍຸສູງນີ້ແຫຼະ. ແບບວ່າມັກໄປທຳບຸນວັດນັ້ນ ທຳບຸນວັດນີ້ເນາະ. ແມ່ນ. ແມ່ນ ແບບໄປທ່ຽວວັດນີ້ນະ ແລ້ວກໍໄປທຳບຸນຫັ້ນນະ. ມັກຜູ້ຊາຍແບບນີ້. ແມ່ນ ແລະບໍ່ມັກຄົນທີ່ວ່າແບບເຂົາວ່າແຊັດມານັ້ນ ນ້ອງຍັງບໍ່ທັນຕື່ນເນາະ ບໍ່ໄດ້ທັນຕື່ນແຫຼະ ເຂົາແບບໂທມາ ຫຼືວ່າແຊັດມານະ ເຂົາເວົ້າໃສ່ນີ້ນະ ເຂົາຮ້າຍ ວ່າຫຍັງນະ ແບບບໍ່ມັກຫັ້ນນະ ບໍ່ມັກແບບນັ້ນ. ເຂົາເວົ້າໃສ່ແນວໃດ? ແບບວ່າໄປໃສຄືບໍ່ຮັບ ແບບວ່າຖ້າເປັນແບບນີ້ນີ້ເລີກກັນເລີຍບໍ່ ຫຼືວ່າຫຍັງ ແບບຫຼາຍຢ່າງຫັ້ນນະ. ບໍ່ຢາກຊິເວົ້າ ເວົ້າແລ້ວພັນລະນາ. ສະຕາຍແບບວ່າເພິ່ນແຊັດມາ ໂທມາ ບໍ່ໄດ້ຖາມເຫດຜົນເຮົາເນາະ ວ່າເຮົາເປັນຫຍັງເຮັດຫຍັງເນາະ ເຮົາຈັ່ງບໍ່ຮັບສາຍຊີ້ແມ່ນບໍ່? ແມ່ນ ມີແຕ່ເວົ້າໃສ່ ເວົ້າໃສ່ ເວົ້າໃສ່ຢ່າງດຽວ ເວົ້າແດກໃສ່ ແດກໃສ່ເລີຍ. ບໍ່ໄດ້ຖາມເຫດຜົນຫຍັງເລີຍ. ອັນນີ້ກໍບອກເຫດຜົນເພິ່ນ ເພິ່ນກໍບໍ່ເຂົ້າໃຈ. ເພິ່ນອາຍຸຫຼາຍບໍ່? ກໍ 50 ປາຍປີນີ້ແຫຼະ. ຄົນນັ້ນ ໃສ ຫຼາຍໆຄົນເນາະ ເອົາຕົງໆເນາະ ບາງຄົນກໍອອກມາເປີດໃຈເນາະ ຢາກລົມຜູ້ບ່າວລຸ້ນໃຫຍ່ ເພື່ອຫຍັງ? ເພື່ອວ່າເພິ່ນຊິເຂົ້າໃຈເຮົາເນາະ. ໂດຍ. ຊິເອົາໃຈເຮົາຫັ້ນນະ. ໂດຍ. ແຕ່ມັນກະກົງກັນຂ້າມເນາະ ບັດນີ້. ແມ່ນ ມັນໜ້າຈະເປັນບາງຄົນ. ນ້ອງເຄີຍເຈີບໍ່ ຄົນທີ່ເຮົາລົມລຸ້ນໃຫຍ່ແລ້ວເຂົາເອົາໃຈເຮົານີ້ ເຄີຍລົມບໍ່? ເຄີຍ. ເຄີຍຢູ່. ແຕ່ວ່າກໍເລີຍວ່າເລີກແລ້ວ ເລີກກັນແຕ່ດົນແລ້ວ. ເປັນໃດ ນ້ອງຄືບໍ່ຄວ້າຄົນໃດ ຄືຄົນແບບນັ້ນ ບໍ່ມັກບໍ່ຊະ? ມັນກໍຄືຍັງມີເລື່ອງຜິດກັນຄືເກົ່ານະ. ເອີ ເຖິງແບບອາດຈະເຂົ້າໃຈເລື່ອງນີ້ ແຕ່ກໍໄປຜິດເລື່ອງນັ້ນ ຈັ່ງຊີ້ແມ່ນບໍ່? ໂດຍ. ໂອ້ ແບບນີ້ແຫຼະ. ໂດຍ ໂດຍ ແຕ່ມາມື້ນີ້ ອັບເດດໃນມື້ນີ້ເນາະ ຊິປ່ຽນບໍ່ອາຍຸໜຸ່ມໆນີ້ນະ ຜູ້ທີ່ຊິເຂົ້າມາຫານ້ອງນີ້? ບໍ່ເກີນ 70. ບໍ່ເກີນ 70. ໂດຍ. ຖ້າວ່າລຸ້ນ 70 ນີ້ຄືລົມໄດ້ແມ່ນບໍ່? ແມ່ນ 70 ແບບຕົງໆເລີຍນີ້ນະ ຖ້າກາຍກວ່ານັ້ນນະບໍ່ໄດ້ຫັ້ນນະ 60 50 ຫຼືວ່າ 40 ນີ້ນະໄດ້. ໂອ້ ປະມານນີ້. ເອົາອາຍຸປະມານນີ້ເນາະ ແຕ່ຕົວນ້ອງເອງອາຍຸຫຼາຍປານໃດ? 19 ໃກ້ຊິເຂົ້າ 20 ແລ້ວ. ວ້າວ ນ້ອງຄືແບບຢາກລົມຜູ້ບ່າວທີ່ແບບອາຍຸຫຼາຍແທ້ຊະ ນ້ອງເປັນ ມັນຊິເປັນໄປໄດ້ບໍ່ໃນອະນາຄົດ ຢາກຖາມນີ້. ເປັນໄປໄດ້ ຂະໜາດໝູ່ນ້ອງເຂົາຍັງເອົາຜົວແບບລຸ້ນໃຫຍ່ແລ້ວນະ ແຕ່ເຂົານະໄປຢູ່ໄທກັບສາມີເຂົາແລ້ວ. ໝູ່ຂອງນ້ອງເອົາຜົວ ແມ່ນ ອາຍຸຫຼາຍປານໃດຜົວ? 40 ປາຍ ຫຼືວ່າ 50 ປາຍນີ້ແຫຼະ. ປະມານນີ້ແມ່ນບໍ່? ແມ່ນ. ໂອ້. ສ່ວນໝູ່ນ້ອງນະ ອາຍຸ 18 ໃກ້ຊິເຂົ້າ 19 ແລ້ວນະ. ເອີ ອັນນັ້ນນະຄືສ່ວນໝູ່ນ້ອງ ແຕ່ນ້ອງນີ້ໝັ້ນໃຈຕົວເອງບໍ່ຊະ? ກໍບໍ່ຄ່ອຍປານໃດ ແບບວ່າມັນບໍ່ມີຄົນມັກຫັ້ນນະ. ບາງທີໃນຄອມເມັນນະ ສ່ວນຫຼາຍນະມີແຕ່ຄົນເວົ້າໃສ່ ແບບຄົນອາຍຸລຸ້ນໃຫຍ່ ເຂົາເວົ້າໃສ່. ແບບສະໄຕວ່າ ເອີ ຜູ້ຊາຍທີ່ອາຍຸ 70 ປີຕ່າງໆເນາະ ເພິ່ນເປັນໄດ້ທຸກຢ່າງທີ່ນ້ອງຕ້ອງການນີ້ນະ ແລ້ວເພິ່ນຢາກໃຫ້ນ້ອງໄປເປັນເມຍນີ້ ນ້ອງຊິເອົາໄດ້ອີ່ຫຼີບໍ່? ໄດ້ ອັນນີ້ນະ ປົກກະຕິ ເພາະວ່າມັກຄົນລຸ້ນໃຫຍ່ຢູ່ແລ້ວ. ໂອ້ ມັກ ຕົວກໍມັກລຸ້ນໃຫຍ່ຢູ່ແລ້ວ. ໂດຍ. ແຕ່ຖ້າວ່າເຈີລຸ້ນໃຫຍ່ ແຕ່ວ່າ ເອີ ເຮັດຕາມທີ່ເຮົານີ້ຕ້ອງການ ຫຼືວ່າຕາມທີ່ເຮົາແບບມັກຊີ້ຊະເນາະ ແບບວ່າເຮົາເວົ້າຫຍັງໄປແລ້ວເພິ່ນເຮັດໃຫ້ເຮົາໄດ້ນີ້ ຄືໄດ້ເລີຍແມ່ນບໍ່? ໂດຍ. ໂອ້ ເຖິງຊິອາຍຸຫຼາຍກໍແລ້ວແຕ່ ກໍຄືສຸດຢູ່ທີ່ 70 ເນາະ. ໂດຍ. ຖ້າບໍ່ມີປາຍນີ້ຄືເບິດສິດແລ້ວ. ໂດຍ. ຫຼືວ່າ 50 ກໍໄດ້ ຫຼືວ່າ 60 ກໍໄດ້ນີ້ນະ. ເອົາງ່າຍຄື 70 ລົງມາເນາະ. ໂດຍ. ນະ ປະມານນີ້ທຸກຄົນເນາະ 70 ລົງມາ ຄືເພິ່ນຕ້ອງຈຳກັດອາຍຸໄວ້. ໂດຍ. ແຕ່ຖ້າວ່າບໍ່ຈຳກັດນີ້ ມັນກໍຊິເປັນໄປບໍ່ໄດ້ເນາະ ຖ້າບໍ່ຈຳກັດນີ້. ໜ້າຈະເປັນໄປບໍ່ໄດ້. ເພາະຖ້າບໍ່ຈຳກັດນີ້ ຫ້ວຍ 70 80 ມັນຍັງມີໄດ໋ ຄູ່ມື້ນີ້ເນາະ. ຍັງມີຢູ່. ເອີ. ແຟນຜູ້ເລີກນີ້ ນ້ອງຈັກປີຊະ? ແຟນຜູ້ເລີກໄປແລ້ວ ດຽວຄົນເມການີ້ບໍ່? ແມ່ນ. ອັນ ປະມານ 50 ປາຍນີ້ແຫຼະ 50 ປາຍປີ. 50 ປາຍປີ ເສຍເຂົາ 60 ແລ້ວ ປະມານ 57 58 ນີ້ແຫຼະ. ຕັ້ງແຕ່ເລີກກັນໄປແລ້ວມາເປີດໃຈໃໝ່ ເພິ່ນບໍ່ໄດ້ທັກມາ? ບໍ່ ເພາະວ່າບລັອກເລີຍນະ. ນຳຄົນບລັອກ. ແມ່ນ. ນ້ອງບໍ່ເປີດໂອກາດໃຫ້ເພິ່ນແຊັດມາແກ້ໂຕຫຍັງບໍ່? ບໍ່. ແບບເລີກກໍຄືເລີກເລີຍຫັ້ນນະ. ໃຜບອກເລີກໃຜນ້ອງຕອນນັ້ນ? ກໍຄືແບບວ່າ ອັນ ນ້ອງນີ້ນະເປັນຄົນບອກເລີກຫັ້ນນະ ເພາະວ່າບໍ່ມັກທີ່ວ່າເພິ່ນບໍ່ເຂົ້າໃຈຫັ້ນນະ ບໍ່ເຂົ້າໃຈເຮົາ ແລ້ວບໍ່ເຊື່ອໃຈຫັ້ນນະ. ຄົບກັນດົນເຕີບບໍ່ຕອນນັ້ນ? ປະມານ 5 ເດືອນ 6 ເດືອນນີ້ແຫຼະ ຫຼືວ່າ 7 ເດືອນ. ຜູ້ທີ່ກຳລັງສຶກສາກັນໃໝ່ໆນີ້ ຄົນມີອາຍຸຄືກັນ. ໂດຍ. ຄົນມີອາຍຸຈັ່ງວ່າເອົາໄດ້ອີ່ຫຼີບໍ່ນ້ອງ ສ່ຳ 70 ລົງມານີ້ ຫຼືວ່າເພື່ອເລືອກບໍ່ ຫຼືແບບໃດ? ໄດ້ ຖ້າແບບວ່າຕາມທີ່ແບບວ່ານິໄສໃຈຄໍເຂົາເປັນແນວໃດ ແບບວ່າກະເອົາໄດ້ໄດ໋ ຖ້າເປັນຄົນໃຈຮ້ອນເອົາບໍ່ໄດ້ອີ່ຫຼີ. ບໍ່ໄດ້ກໍຄືບໍ່ໄດ້ ຄົນແບບອາລົມຮ້ອນນີ້ນະ ຢາກໄດ້ຫຍັງກໍດຽວນີ້ດຽວນີ້ໂລດ. ບໍ່ມັກຄົນໃຈຮ້ອນ. ແມ່ນ. ມັກຄົນມີເຫດຜົນເນາະ. ມັກຄົນມີເຫດຜົນແຫຼະ ອັນເອົາແຕ່ໃຈນີ້ບໍ່ມັກເດ້ ວ່າຄືວ່າບໍ່ມັກກໍຄືບໍ່ມັກໂລດ ຄົນເອົາແຕ່ໃຈນີ້ນະ. ເອົາແຕ່ໃຈຫຼາຍເກີນໄປອະ ແບບຜູ້ຍິງເຂົາກໍບໍ່ມັກ. ໂດຍ. ບໍ່ມັກຄົນໃຈຮ້ອນເນາະ. ໂດຍ. ຄືນ້ອງເວົ້າມາບາງ ເມື່ອກີ້ເນາະ ທີ່ນ້ອງວ່າເຂົ້າໄປເບິ່ງຄອມເມັນແມ່ນບໍ່? ນ້ອງເຫັນແຕ່ຄົນເວົ້າໃສ່ນ້ອງ ສ່ວນຫຼາຍຈະເວົ້າໃນສ່ວນໃດ ນ້ອງຈຳໄດ້ຢູ່ບໍ່? ເລື່ອງການເງິນ. ການເງິນ. ຖ້າວ່າເລື່ອງການເງິນນີ້ ຖ້າທາງອ້າຍນີ້ຖາມໄປ ນ້ອງພໍຊິອະທິບາຍໃຫ້ໄດ້ບໍ່? ໄດ້. ເພາະວ່າຢ່າງໜຶ່ງມາ ເຮົາກໍຈະໄດ້ພິສູດຕົວເອງນຳ ທີ່ເຂົາເວົ້າວ່າອີ່ຫຍັງກໍ ໃນຄອມເມັນທີ່ນ້ອງເຫັນເນາະ ວ່ານ້ອງນີ້ຈັ່ງໃດ ຕົ້ມຕຸນເນາະ ວ່າງ່າຍກັນເນາະ. ວ່າຫຼອກລວງເອົາເງິນຜູ້ນັ້ນ ຫຼອກລວງເງິນຜູ້ນີ້ຫັ້ນນະ ໝົດໄປແສນ ສອງແສນ ສາມແສນ ຄົນວ່ານີ້ຫັ້ນນະ ມັນຄືເລື່ອງຈິງບໍ່ເນາະ? ບໍ່. ບໍ່ແມ່ນແມ່ນບໍ່? ມັນບໍ່ແມ່ນເລື່ອງຈິງນະ ເລື່ອງທີ່ວ່າອັນຕົ້ມເຂົານີ້ນະ ມັນບໍ່ແມ່ນເລື່ອງຈິງ ແບບບາງເຂົານະແຕ່ງເລື່ອງຂຶ້ນມານະ ແຕ່ງເລື່ອງຂຶ້ນມາແລ້ວເວົ້າໃສ່ນ້ອງນະ. ແບບນີ້ ມັນບໍ່ແມ່ນຈິງນະ ເຂົາກໍເວົ້າໃສ່ນະ ແຕ່ງເລື່ອງຂຶ້ນມາ. ການວ່າແຕ່ງເລື່ອງນີ້ ເວົ້າແບບແຕ່ງເລື່ອງແບບ ຄືເຂົານີ້ຄືລົມກັບນ້ອງ ແຕ່ບໍ່ສົມຫວັງ ແລ້ວກໍມາແຕ່ງເລື່ອງໃຫ້ນ້ອງນີ້ ບໍ່ໃຫ້ມີຄົນເຂົ້າມາລົມຈັ່ງຊີ້ແມ່ນບໍ່? ແມ່ນ ແບບແຕ່ງເລື່ອງແບບວ່າບໍ່ໃຫ້ແບບມີຄົນເຂົ້າມາລົມນີ້ນະ ແບບບໍ່ໃຫ້ສົມຫວັງກັບຄວາມຮັກ ຫຼືບໍ່ໃຫ້ມີສາມີ ຫຼືວ່າອີ່ຫຍັງແດ່ ແບບເຂົາແຕ່ງເລື່ອງແບບເວົ້າໃສ່ນ້ອງ ແບບໃຫ້ຄົນອື່ນນະເບິ່ງນ້ອງວ່າບໍ່ດີນີ້ນະ. ເຂົາກໍແບບຄົນອື່ນເຂົາກໍຊິຄິດວ່ານ້ອງບໍ່ດີຫັ້ນນະ. ໂອ້ ແບບນີ້. ແຕ່ກໍຄືນ້ອງໝັ້ນໃຈວ່າທີ່ເວົ້າມາທີ່ຄົນທີ່ເຈົ້າຄອມເມັນເນາະ ເຂົ້າໄປໃນຄອມເມັນກໍຄືເຂົາເຈົ້າແຕ່ງຂຶ້ນມາເອງ. ແມ່ນ. ຄວາມເປັນຈິງແລ້ວບໍ່ແມ່ນແມ່ນບໍ່? ແມ່ນ ອັນບາງຄົນທີ່ວ່າເຂົາບໍ່ເຄີຍລົມ ເຂົາກໍແຕ່ງເລື່ອງເຂົາມາເວົ້າຫັ້ນນະ. ບາງຄົນເຂົາກໍຊັງແດ່ຫັ້ນນະ. ໂດຍ ແຕ່ກໍບໍ່ເປັນຫຍັງ. ຜູ້ຄອມເມັນນີ້ເປັນຄົນຮູ້ຈັກກັບນ້ອງບໍ່ແຫຼະ? ບໍ່. ບໍ່ໄດ້ຮູ້ຈັກເນາະ. ພີ່ນ້ອງກັນກັບ ພີ່ນ້ອງກັນກໍບໍ່ແມ່ນ. ຢ້ານວ່າຄົນທີ່ນ້ອງເຄີຍລົມກັບເພິ່ນບໍ່ແມ່ນບໍ່? ເຄີຍລົມ ມັນກໍບໍ່ຄ່ອຍມີຫັ້ນນະ. ຢ້ານວ່າຄືຜູ້ຄອມເມັນນ້ອງທີ່ວ່າ ເພິ່ນເຄີຍຄຸຍເຄີຍລົມກັບນ້ອງແບບນີ້ນະ ເພິ່ນເຄີຍແບບສົ່ງເສຍໃສ່ນຳແບບຊີ້ຫັ້ນນະ ບໍ່ແມ່ນເນາະ? ບໍ່ໄດ້ຮູ້ຈັກກັນບໍ່? ກະບໍ່ຮູ້ຈັກນີ້ນະ ສ່ວນຫຼາຍນະ ຄົນທີ່ວ່າບໍ່ຮູ້ຈັກນີ້ນະ ເຂົາມາເວົ້າໃສ່ນະ ຄົນທີ່ວ່າບໍ່ຮູ້ຈັກ. ໂດຍ ໂດຍ ກໍຄື ກໍດີກັນນະທີ່ນ້ອງໄດ້ອອກມາອະທິບາຍໃນມື້ນີ້ ເພາະວ່າບາງຄົນກໍເບິ່ງໃນຄອມເມັນເນາະ. ໂດຍ ເຫັນຄອມເມັນປຸບນີ້ ບໍ່ກ້າທັກມາເລີຍເດ້ບາດນີ້. ໂດຍ ບໍ່ກ້າເຂົ້າມາຈີບ ບໍ່ກ້າເຂົ້າມາລົມເລີຍເດ້. ໂດຍ ເພາະເຂົາຄິດວ່ານ້ອງນີ້ເປັນແບບນັ້ນແທ້ຫັ້ນນະ. ເພາະວ່າ ເຂົາຊິຄິດວ່າ ເອີ ນ້ອງເປັນຄົນບໍ່ດີນີ້ນະ ເຂົາຄິດວ່າ ເອີ ນ້ອງນະເປັນຄົນແບບຕົ້ມຕຸນເອົາເງິນເຂົາ ຫຼອກເອົາເງິນເຂົາ ຈັ່ງຊັ້ນຈັ່ງຊີ້ນີ້ນະ. ເພາະວ່າກໍຍ້ອນວ່າຄອມເມັນທີ່ວ່າເຂົາເວົ້າໃສ່ນີ້ແຫຼະ ເຂົາກໍຄິດວ່ານ້ອງບໍ່ດີນີ້ນະ. ໂດຍ ໂດຍ ເປັນແບບນີ້. ໂດຍ ແລ້ວຈະຂໍຖາມສັກໜ້ອຍໜຶ່ງ ຄົນທີ່ນ້ອງເຄີຍລົມເນາະ ໜຸ່ມອາເມລິການີ້ ເພິ່ນໄດ້ສົ່ງເສຍຫຍັງນ້ອງຢູ່ບໍ່? ບໍ່. ໂອ້ ຄຸຍກັນຊື່ໆແມ່ນບໍ່? ຢ່າງນ້ອຍແບບ ອັນນີ້ຄ່າຫຍັງ ກິນຂະໜົມບໍ່ ຄ່າຊື້ນັ້ນຊື້ນີ້ບໍ່ ລາວເຄີຍຝາກເງິນໃຫ້ຢູ່ບໍ່? ແຕ່ວ່າຄ່າບັດຄ່າຫຍັງ ລາວເຄີຍໃຫ້ບໍ່? ອັນເລື່ອງນີ້ນະ ເພິ່ນບໍ່ໄດ້ຝາກເລື່ອງແບບຂະໜົມຂະໜົມນະ ແນວທີ່ວ່າ ເລື່ອງທີ່ວ່າມັນເປັນປະໂຫຍດນະ ເພິ່ນຈັ່ງຝາກມານີ້ນະ. ແຕ່ວ່າຄືຄວາມໝາຍເພິ່ນກໍເຄີຍຝາກເງິນມາໃຫ້ຢູ່ເນາະ? ແມ່ນ. ໂອ້ ຝາກແນວທີ່ວ່າ ຝາກເງິນມາເລື່ອງທີ່ວ່າມັນມີປະໂຫຍດຫັ້ນນະ. ປະໂຫຍດ ຈຳເປັນເນາະ. ຈຳເປັນ. ແມ່ນ ເລື່ອງທີ່ວ່າມັນຈຳເປັນ ເພິ່ນຈັ່ງຝາກມາ ເລື່ອງທີ່ວ່າ ແບບຄ່າຂະໜົມ ຫຼືວ່າໄປກິນຫຍັງນະ ກໍຖ້າມັນເຫຼືອຈາກການແບບວ່າ ເງິນທີ່ວ່າໄປຈ້າງຄົນເຮັດນານີ້ ກໍຈັ່ງເອົາມາຊື້ກິນຫັ້ນນະ. ໂອ້ ເອົາງ່າຍຄືຈຸດໜັກໆທີ່ເພິ່ນຝາກເງິນມາໃຫ້ນະຄື ຫຼືວ່າຫຼາຍທີ່ສຸດນະຄືຈ້າງຄົນເຮັດນານີ້ບໍ່? ແມ່ນ. ອໍ ແລ້ວກະຈ້າງຄົນແບບເຮັດ ແບບວ່າເຮັດຫ້ອງນອນໃໝ່ຢູ່ນາຫັ້ນນະ. ໝາຍຄວາມວ່າເພິ່ນໃຫ້ເງິນແຕ່ແບບໃຫ້ໃຊ້ແບບເປັນປະໂຫຍດເນາະ. ແມ່ນ. ແບບສົ່ງເສຍແບບໄປຫຼິ້ນໄປທ່ຽວເພິ່ນບໍ່ເຄີຍໃຫ້. ແມ່ນ. ໂອ້ ແຕ່ສຸດທ້າຍກໍບໍ່ສົມຫວັງເນາະ. ໂດຍ. ຖາມນ້ອງ ຄິດເສຍດາຍ ແລ້ວຄິດຈະກັບໄປຢູ່ບໍ່ກັບຜູ້ນີ້ນະ? ບໍ່ ແບບເຂົາເວົ້າ ເຂົາເຄີຍເວົ້າໃສ່ແບບເລື່ອງທີ່ວ່າແບບ ເຂົາກໍຄິດວ່າເອົາເງິນໄປເຮັດທາງທີ່ວ່າບໍ່ດີນະ ກໍບໍ່ຄິດເລີຍ. ແລ້ວກໍເຊົາ ຖ້າເຂົາຊິເວົ້າໃສ່ແບບນີ້ນະ ກໍເຊົາ. ໂດຍ ໂດຍ ກໍບໍ່ເປັນຫຍັງເນາະ ປະສົບການ ຫຼືວ່າມາກໍມັນເປັນອະດີດມາແລ້ວເນາະ. ໂດຍ. ແຕ່ຄືນ້ອງນີ້ໝັ້ນໃຈວ່າ ຖ້າວ່າເພິ່ນກັບມາ ຄືຊິບໍ່ກັບໄປແລ້ວ. ໂດຍ. ເນາະ ກັບມາມື້ນີ້ກໍທຸກຄົນເນາະ ໜຶ່ງກໍມາອັບເດດສະຖານະຫົວໃຈນ້ອງເພິ່ນ ສອງກໍໃຫ້ນ້ອງເພິ່ນນີ້ໄດ້ແກ້ເນາະ ທີ່ ຫຼືອະທິບາຍເນາະ. ໂດຍ. ທີ່ໃນຄອມເມັນທີ່ເຈົ້າເມັ້ນໃນຄລິບກ່ອນໆເນາະ. ໂດຍ. ກໍຖືວ່າໄດ້ຫຍັງກໍ ຊິວ່າໄດ້ອອກມາແກ້ໄຂຮຽບຮ້ອຍເນາະມື້ນີ້ເນາະ. ໂດຍ ອອກມາແກ້ໄຂຮຽບຮ້ອຍແລ້ວ. ບັນຫາທີ່ວ່າບາງບຸກຄົນ ຫຼືວ່າແຕ່ລະບາງຄົນນີ້ຈະເຊື່ອຫຼືບໍ່ເຊື່ອກໍຂຶ້ນຢູ່ກັບຕົວເພິ່ນເອງເນາະນີ້ເນາະ. ແມ່ນ. ແລ້ວແຕ່ຊິເຊື່ອ ຫຼືວ່າຊິເຊື່ອໃຜ ແລ້ວກໍແລ້ວແຕ່. ແຕ່ວ່າມັນຂຶ້ນຢູ່ກັບຕົວເພິ່ນເອງຫັ້ນນະ ວ່າຊິເຊື່ອຫຼືບໍ່ເຊື່ອ. ໂດຍ ແມ່ນໆ ທຸກຄົນເນາະ ມື້ນີ້ກໍມີແຕ່ຈະຝາກໜຸ່ມໆເນາະ ຜູ້ທີ່ແບບວ່າຢ້ານເນາະ ຫຼືວ່າຢາກລົມຢູ່ແຕ່ກໍຢ້ານຈັ່ງຊີ້ຫັ້ນນະ. ໂດຍ. ກໍລອງເຂົ້າມາຄຸຍລອງເບິ່ງ ແຕ່ຖ້າເລື່ອງການແບບວ່າຈັ່ງໃດ ໂອນເງິນໂອນຄຳເນາະ ຄືເງິນນີ້ກໍຢູ່ໃນກະເປົາເຈົ້າເນາະ ຊິວ່າ. ໂດຍ. ຢູ່ໃນກະເປົາເຈົ້າ ຫຼືວ່າຢູ່ໃນອັນທະນາຄານຂອງເຈົ້າເນາະ ຫຼືວ່າ ໂດຍ ເຈົ້າຊິໂອນໃຫ້ໃຜ ຂຶ້ນຢູ່ກັບເຈົ້າເອງຕົວນີ້ເນາະ. ແມ່ນ ອັນນີ້ມັນກໍແລ້ວແຕ່ເຈົ້າ ເພາະວ່າມັນເປັນສິດຂອງເຈົ້າເດ້ ວ່າເຈົ້າຊິໃຫ້ໃຜ ຫຼືວ່າໃຫ້ຫຼືບໍ່ໃຫ້ກໍເລື່ອງຂອງເຈົ້າ ເພາະວ່າເງິນກໍຢູ່ໃນບັນຊີ ຫຼືວ່າກະເປົາຂອງເຈົ້າຫັ້ນນະ. ໂດຍ. ມັນຂຶ້ນຢູ່ກັບເຈົ້າວ່າເຈົ້າຊິໃຫ້ໃຜກໍເລື່ອງຂອງເຈົ້ານີ້ນະ. ນັ້ນແຫຼະທຸກຄົນເນາະ ມີແຕ່ວ່າເຂົ້າມາລົມກ່ອນເນາະ ໂດຍ ຊິໄດ້ຮູ້ເນາະ. ໂດຍ. ບາງທີເຫັນໄດ້ຍິນຄຳຄົນນັ້ນເວົ້າມາ ຄົນນີ້ເວົ້າມາ ຄົນນັ້ນຄອມເມັນ ຄອມເມັນ ກໍເອົາໄປເຊື່ອ ຫຼືເອົາໄປຄິດ ກໍເປັນໄດ້ຢູ່ ແຕ່ກໍຢາກໃຫ້ລອງມາລົມເບິ່ງກ່ອນ. ໂດຍ. ລົມປຸບ ຖ້າຄິດວ່ານ້ອງເພິ່ນເປັນອັນນັ້ນແທ້ ກໍຈັ່ງຍົກເລີກການລົມເນາະ ຈັ່ງແຍກໄປຈັ່ງຊີ້ນະ ບໍ່ຕ້ອງມາລົມກັນກໍໄດ້ຈັ່ງຊີ້ນະ. ຈັ່ງໃດກໍຂໍໃຫ້ມາລົມກັນກ່ອນ. ໂດຍ. ເນາະ. ທີ່ຜ່ານມານີ້ ນ້ອງເຄີຍຂໍເງິນຜູ້ບ່າວຢູ່ບໍ່? ກະເຄີຍແດ່ຫັ້ນນະ. ກໍເຄີຍຂໍເພິ່ນຢູ່ເນາະ. ໂດຍ. ແຕ່ກະແບບສ່ວນຫຼາຍເຮົາຂໍນີ້ ຂໍແບບມີວຽກຈຳເປັນແມ່ນບໍ່? ແມ່ນ ຂໍແບບທີ່ວ່າມັນຈຳເປັນອີ່ຫຼີຫັ້ນນະ ຈັ່ງຂໍຫັ້ນນະ. ອັນໃດທີ່ວ່າບໍ່ຈຳເປັນກໍບໍ່ຂໍເລີຍ. ເລື່ອງທີ່ວ່າມັນຈຳເປັນກໍຈັ່ງຂໍ. ບອກເພິ່ນເນາະ. ແມ່ນ. ຄືຜູ້ເຂົ້າມາໃໝ່ນີ້ ສ່ວນຫຼາຍນີ້ເປັນຄົນໃຈຮ້ອນ ຜູ້ທີ່ກຳລັງທັກທາຍຢູ່ປັດຈຸບັນນີ້. ແນວໃດກໍ ວ່າຜູ້ທີ່ກຳລັງສຶກສາ ຜູ້ທີ່ຄຸຍປັດຈຸບັນນີ້ຢູ່ນີ້ ເປັນຄົນໃຈຮ້ອນຊີ້ບໍ່ນ້ອງວ່າ? ກະເພິ່ນກະມີອາລົມແບບວີນແດ່ຈັກໜ້ອຍໜຶ່ງຫັ້ນນະ. ໂອ້ ວີນໆເດ້. ຖືວ່າຍັງບໍ່ທັນແມ່ນສະເປັກເນາະ. ໂດຍ ຕ້ອງເບິ່ງເພິ່ນໄປກ່ອນ. ໂອ້ ຖ້າມີ FC ໃໝ່ເຂົ້າມາສົນໃຈຢາກລົມຢາກຄຸຍນີ້ກະເປັນເຟສເປັນລາຍນີ້ກະແຈກໄດ້ຄືເກົ່າ. ໄດ້. ແຕ່ເພິ່ນຢາກມາຫາກ່ອນເດ້. ຖ້າຢາກມາຫາກໍຕ້ອງນັດລ່ວງໜ້າເດີ. ລ່ວງໜ້າບໍ່? ແມ່ນ. ແບບວ່າມາເຊີໄພປຸບນີ້ ໃຫ້ຢູທູບພາມາແບບເຊີໄພນີ້ບໍ່ໄດ້ບໍ່? ບໍ່ໄດ້ແລ້ວ ເພາະວ່າເຮືອນກໍຍັງບໍ່ທັນມ້ຽນເນາະ. ອາຍຜູ້ບ່າວເລີຍ. ເອົາ ຖ້າ FC ມານີ້ ຊິພາມາເຮືອນໝູ່ ຫຼືຊິພາເມືອເຮືອນເນາະ? ພາມາເຮືອນຕົວເອງ. ໂອ້ ຊິໄດ້ເບິ່ງຄວາມເປັນຈິງເນາະ. ແມ່ນ. ວ່າບ້ານນ້ອງແບບນີ້ເດີເນາະ. ໂດຍ. ຢູ່ກັນແບບນີ້ເດີເນາະ. ແຕ່ຖ້າໃນກໍລະນີແບບວ່າ ນັດກິນເຂົ້າຕາມຮ້ານຢູ່ຂ້າງນອກນີ້ນະ ນ້ອງຊິໄປ? ໄປ. ໄປບໍ່? ໂດຍ. ເອົາຄວາມເປັນຈິງເນາະ ຖ້າໄປນ້ອງຊິໄປຜູ້ດຽວບໍ່ ຫຼືວ່າຕ້ອງມີໝູ່ມີຫຍັງໄປນຳ? ຕ້ອງໃຫ້ແບບມີໝູ່ໄປນຳ ເພາະວ່າຢ້ານໆແດ່ ເພາະວ່າຄັ້ງຍັງບໍ່ເຄີຍມີຄົນແບບມາຫານະ. ກະຢ້ານໆແດ່ນັ້ນ. ຢ້ານໆແມ່ນບໍ່? ໂດຍ. ແຕ່ຖ້າມີໄປກໍເອົາໝູ່ໄປນຳເນາະ. ໂດຍ. ມີໝູ່ມີພວກໄປນຳຈຶ່ງໄປ. ໂດຍ. ໄປດຽວນີ້ກໍບໍ່ກ້າເນາະ ເນາະ. ບໍ່ກ້າ. ອີກຢ່າງເຮົາຍັງບໍ່ທັນຮູ້ຈັກກັນຄັກແນ່ເນາະ. ໂດຍ. ໂດຍ ໂດຍ ພີ່ນ້ອງເອີຍ ຖືວ່າເຄີຍມີຄວາມຮັກມາແລ້ວກັບຜູ້ທີ່ສູງອາຍຸນີ້ ແຕ່ກໍບໍ່ສົມຫວັງ. ບັດນີ້ກໍມາເປີດໃຈເທື່ອໃໝ່ອີກເນາະ ບ່າວສີລັດເນາະ. ໂດຍ. ຫວັງວ່າຊິມີໜຸ່ມໆທີ່ວ່າມີອາຍຸສູງທີ່ນ້ອງເພິ່ນມັກເພິ່ນຮັກຫັ້ນແຫຼະ. ສະເປັກຂອງນ້ອງເພິ່ນນີ້ມັກຄົນມີອາຍຸລຸ້ນສູງເນາະນ້ອງເນາະ. ໂດຍ. ຄວາມເຂົ້າໃຈຄິດວ່າເພິ່ນຊິເອົາໃຈໃສ່ດູແລເຮົາໄດ້ໃນອະນາຄົດ. ໂດຍ. ກໍເລີຍມັກຄົນມີອາຍຸສູງ. ຮັກບໍ່ເຄີຍຕົວະຜູ້ບ່າວບໍ່ຊັ້ນນ້ອງ ຄືໄປໄດ້? ບໍ່ເຄີຍຕົວະເພິ່ນຈັກເທື່ອ ບໍ່ເຄີຍເລີຍ ຕັ້ງແຕ່ເຮັດຄລິບມານີ້ນະ ບໍ່ເຄີຍຕົວະໃຜເລີຍ. ກັບຄືເພິ່ນວ່າຄອມເມັນນີ້ ຄືວ່າຕົວະເອົາເງິນເອົາຄຳນີ້ກໍບໍ່ເຄີຍເນາະ. ສ່ວນຫຼາຍນີ້ແບບໃຫ້ດ້ວຍກັນດ້ວຍຄວາມພໍໃຈ ບໍ່ຄືແບບໃດ? ແມ່ນ. ອັນນີ້ແບບຍາມຈຳເປັນຈັ່ງຂໍແບບ ຂໍຄວາມຊ່ວຍເຫຼືອນຳເພິ່ນຫັ້ນນະ. ໂອ້. ອັນໃດທີ່ວ່າບໍ່ຈຳເປັນກໍບໍ່ຂໍ. ແບບວ່າໃຊ້ແຜນຢາກໄດ້ເງິນນຳເພິ່ນນີ້ບໍ່ແມ່ນເນາະ. ແມ່ນ. ມັນເປັນແບບວ່າໃນການທີ່ແບບເຮົາເປັນແຟນກັນເນາະ ຂອງນ້ອງເນາະ. ໂດຍ. ຄືເພິ່ນນີ້ກໍອາຍຸຫຼາຍກວ່າເຮົາ ເພິ່ນກໍມີງານມີການທຳເນາະ ຫຼືມີເງິນເດືອນເນາະ. ໂດຍ. ເຮົາກໍຈະຂໍຄວາມຊ່ວຍເຫຼືອຈາກເພິ່ນ ຫຼືວ່າດູແລນະ ແບບບ່າວສາວ ຫຼືວ່າແຟນເນາະ. ໂດຍ. ທຸກຄົນເນາະ ກໍຄືວ່າເປັນຜູ້ບ່າວຜູ້ສາວ ຫຼືເປັນແຟນກັນກໍແນ່ນອນແຫຼະ ຕ້ອງດູແລເນາະ ບ່າວສີລັດເນາະ. ແມ່ນ ແຕ່ຄວາມຈິງກໍຄື ເຊິ່ງກັນແລະກັນ ເພາະວ່າຝ່າຍຊາຍຕ້ອງດູແລຜູ້ຍິງເນາະ. ແມ່ນ. ໂດຍ. ແຕ່ຈະໃຫ້ຜູ້ຍິງໄປດູແລຝ່າຍຊາຍນີ້ກໍ ມັນກໍມີຢູ່ ແຕ່ກໍມັນກໍຢາກສ່ວນໜ້ອຍເນາະ. ສ່ວນໜ້ອຍ. ໜຶ່ງມາເພິ່ນກໍອາຍຸຫຼາຍກວ່າເຮົາແລ້ວເນາະ. ໂດຍ. ຄືເຮົາຕ້ອງການແບບວ່າ ຄົນອາຍຸຫຼາຍ ໜຶ່ງມາຈັ່ງໃດ ຄືຢາກໄດ້ຜູ້ເຂົ້າມາດູແລເຮົາຕົງໆກັນເນາະ. ແມ່ນ. ມາດູແລເຮົາ ດູແລຊັບພອດແບບທຸກຢ່າງຫັ້ນນະ. ນັ້ນແຫຼະ ນັ້ນແຫຼະ. ແລ້ວວ່າຖ້າສົມມຸດວ່າເອົາແບບເອົາເພິ່ນໄປນີ້ນະ ເພິ່ນກໍອາດຊິດູແລເຮົາໄດ້ຫັ້ນນະ ເພາະວ່າເພິ່ນມີພ້ອມທຸກຢ່າງ. ແບບວ່າຝາກຝັງອະນາຄົດນຳເພິ່ນໄດ້ເນາະ. ແມ່ນ ເພິ່ນມີອະນາຄົດທີ່ດີ ແບບວ່າຖ້າເຮົາຊິໄປຝາກນຳກໍໜ້າຈະດູແລເຮົາໄດ້ນະ ໃນອະນາຄົດຫັ້ນນະ. ອະນາຄົດຊິໝັ້ນຄົງກວ່າຜູ້ທີ່ວ່າຢູ່ລາວຄາວດຽວ. ໂດຍ. ໂອເຄເນາະ ບ່າວສີລັດເນາະ. ໂດຍ. ຝາກ FC ຜູ້ອາວຸໂສກໍວ່າແມ່ນ ພີ່ນ້ອງເອີຍ ລະດັບ 70 ລົງມາ ຖ້າວ່າສົນໃຈ ຫຼືວ່າຖືກສະເປັກໃນຕົວນ້ອງເພິ່ນເນາະ ບ່າວສີລັດ. ໂດຍ. ກໍທັກທາຍເຂົ້າມາລົມມາຄຸຍລອງເບິ່ງ ພີ່ນ້ອງເອີຍ. ດຽວຊິເອົາເຟສເອົາລາຍນ້ອງເພິ່ນໃຫ້ໄດ້ລົມໄດ້ຄຸຍເປັນການສ່ວນຕົວເນາະ. ໂດຍ. ບ່າວສີລັດ. ໂດຍ. ຄືກໍມີແຕ່ສ່ຳນີ້ແຫຼະເນາະ. ໂດຍ ໂດຍ. ມີແຕ່ວ່າເພິ່ນແຫຼະລໍຕິດຕາມຄລິບໜ້າວ່ານ້ອງເພິ່ນຊິໄດ້ມາເປີດໃຈ ຫຼືວ່າຊິໄດ້ມາປິດໃຈ ເຮົາກໍມາລຸ້ນອີກເທື່ອເນາະ. ໂດຍ. ສຳລັບມື້ນີ້ເຮົາກໍຈະໄດ້ຂໍຈົບຄລິບໄວ້ສ່ຳນີ້ກ່ອນ ໄວ້ພົບກັນໃນມື້ໜ້າເດີ. ໂດຍ. ໂດຍ ເອົາ ສະບາຍດີນ້ອງຫຼ້າ. ສະບາຍດີ. ໂດຍ ສະບາຍດີ.